ນິທານລາວເລື່ອງຊຽງມ້ຽງ ຕອນ ຊຽງມ້ຽງຕົວະພະຍາລົງໜອງ. ໃນມື້ໜຶ່ງ ພະຍາເມືອງທະລາວະດີ ຜູ້ເປັນອ້າຍຂອງຊຽງມ້ຽງ ຄິດຄຽດແຄ້ນ ແລະ ຢາກເອົາຊະນະຊຽງມ້ຽງທຸກວິຖີທາງ. ພະຍາໄດ້ນັ່ງຄຸ້ນຄິດວ່າຈະເຮັດຈັ່ງໃດຈຶ່ງຈະເອົາຊະນະຊຽງມ້ຽງໄດ້. ບໍ່ດົນພະຍາຈຶ່ງໄດ້ຄິດອອກ. ພະຍາໄດ້ສັ່ງໃຫ້ເສນາອາມາດກະກຽມເຄື່ອງໃຊ້ເພື່ອໄປທ່ຽວປ່າ ແລະ ບອກໃຫ້ຊຽງມ້ຽງອອກເດີນທາງໄປນຳ. ໃນເວລາເດີນທາງໄປນັ້ນ, ພະຍາໄດ້ນັ່ງຢູ່ເທິງຫຼັງຊ້າງ ແລະ ຄິດແຜນການຂອງຕົວເອງຢູ່ໃນໃຈ. ພະຍາຄິດວ່າເທື່ອນີ້ລະຕົວເອງຈະຊະນະຊຽງມ້ຽງໄດ້, ຈຶ່ງທັງຍິ້ມທັງຫົວໄປຕາມທາງ. ເມື່ອພວກເຂົາເດີນທາງໄປຮອດກາງປ່າ, ພວກເຂົາໄດ້ພົບໜອງນ້ຳໃຫຍ່ແຫ່ງໜຶ່ງ ແລະ ໄດ້ພາກັນຢຸດພັກເຊົາຢູ່ທີ່ນັ້ນ. ພະຍາຄິດແກ້ແຄ້ນຊຽງມ້ຽງຢູ່ຕະຫຼອດເວລາ, ເລີຍຍ່າງເຂົ້າໄປຫາ ພ້ອມກັບເວົ້າຂຶ້ນວ່າ, ຊຽງມ້ຽງ, ໂຕມີປັນຍາອັນຫຼັກແຫຼມຫຼາຍກວ່າຄົນອື່ນ, ໂຕລອງຕົວະເຮົາລົງໜອງນ້ຳນີ້ເບິ່ງດູ. ຊຽງມ້ຽງໄດ້ຕອບພະຍາວ່າ, ໂອຍ, ທ່ານພະຍາຜູ້ສະຫຼາດເອີຍ, ໃຜໆກໍຮູ້ວ່າທ່ານເປັນຄົນສະຫຼາດ, ມີບຸນວາສະໜາ, ໃຜຊິກ້າຕົວະທ່ານລົງໜອງໄດ້? ແຕ່ວ່າຖ້າຫາກວ່າຕົວະທ່ານຂຶ້ນຈາກໜອງນ້ຳນີ້ ຄືຊິໄດ້ຢູ່ຂະນ້ອຍ. ພໍແຕ່ຊຽງມ້ຽງເວົ້າຈົບ, ພະຍາກໍໂຈ້ນຜ້າຂຶ້ນ ຈະຍ່າງລົງໄປໜອງນ້ຳນັ້ນ. ແຕ່ພະຍາໄດ້ຫຼຽວມາຖາມຊຽງມ້ຽງອີກວ່າ, ຊຽງມ້ຽງ, ໂຕຊິຕົວະເຮົາຂຶ້ນໄດ້ແທ້ບໍ່? ຊຽງມ້ຽງຈຶ່ງໄດ້ຕອບກັບພະຍາໄປວ່າ, ທ່ານພະຍາກໍລອງລົງໄປເບິ່ງດູ, ທ່ານພະຍາຜູ້ສະຫຼາດເອີຍ. ຫຼັງຈາກນັ້ນ, ທ່ານພະຍາກໍໄດ້ລົງໄປໃນໜອງນ້ຳນັ້ນ. ພໍເມື່ອພະຍາໄດ້ລົງໄປຮອດກາງໜອງນ້ຳແລ້ວ, ພະຍາໄດ້ເອີ້ນໃສ່ຊຽງມ້ຽງວ່າ, ຊຽງມ້ຽງເອີຍ, ໂຕຕົວະເຮົາຂຶ້ນທະແມ້, ເຮົາເລີ່ມຮູ້ສຶກໜາວໆແລ້ວໄດ໋ນີ້. ເບິ່ງແມ້, ຄາງກະຕ່າຍຂອງເຮົາກະສັ່ນຢູ່ນີ້. ໂຕຮີບມາຕົວະໃຫ້ເຮົາຂຶ້ນໄວໆແດ່. ຈາກນັ້ນ, ຊຽງມ້ຽງທັງເວົ້າທັງຫົວ ແລະ ເວົ້າຂຶ້ນວ່າ, ພະຍາເອີຍ, ຕົວະລົງກໍຕົວະລົງໄປແລ້ວ, ຢາກຂຶ້ນກໍຂຶ້ນມາໂລດເດີ. ຖ້າທ່ານພະຍາບໍ່ຢາກຂຶ້ນມາ, ກໍສຸດແລ້ວແຕ່ໃຈຂອງທ່ານພະຍາເດີຂະນ້ອຍ. ເຮົາໄປກ່ອນເດີ ທ່ານພະຍາຜູ້ສະຫຼາດເອີຍ. ທ່ານພະຍາເມືອງທະລາວະດີໄດ້ແຕ່ຢືນສັ່ນເພາະຄວາມໜາວ ແລະ ຮູ້ສຶກໃຈຮ້າຍໃຫ້ກັບຊຽງມ້ຽງ, ທັງຄິດຄຽດແຄ້ນທີ່ອຸດສາວາງແຜນມາຢ່າງດີ, ແຕ່ກໍບໍ່ສາມາດເອົາຊະນະທ້າວຊຽງມ້ຽງໄດ້. ຍັງບໍ່ຈົບເດີ້ຈ້າ, ຖ້າຕິດຕາມຕອນຕໍ່ໄປເດີ້. ທຸກຄົນກົດຕິດຕາມ, ກົດໄລ, ກົດແຊ ແລະ ກົດກະດິ່ງແຈ້ງເຕືອນໃຫ້ຈູລີແດ່ເດີ້, ຈະໄດ້ບໍ່ພາດຊົມຄລິບຕ່າງໆທີ່ຈູລີໄດ້ເອົາລົງ.